ຕອນນີ້ເວລາທຸກຄົນເຕີມເກມ ເຕີມຜ່ານອີ່ຫຍັງກັນແດ່? ຫຼາຍຄົນກໍຄົງຈະເຕີມຜ່ານພໍ່ຄ້າຄົນກາງຈາກກຸ່ມຕ່າງໆ ເພາະວ່າມັນຖືກ ແລະ ໄດ້ຫຼາຍກວ່າແມ່ນບໍ່? ແຕ່ເຮົາເຊື່ອວ່າມີຫຼາຍຄົນບໍ່ໜ້ອຍທີ່ເວລາເຕີມເກມແລ້ວຖືກໂກງຖືກບິດ ເພາະວ່າບາງຄັ້ງເຮົາກໍຕ້ອງສ່ຽງໃຫ້ໄອດີ ພາສເວີດ ຫຼືວ່າຂໍ້ມູນສ່ວນໂຕຕ່າງໆ ລວມໄປເຖິງອີເມວ. ມື້ນີ້ເຮົາກໍເລີຍຈະມາແນະນຳເວັບໄຊ GG Game Store ຈິ້ມຈ່າຍຈົບ ສະດວກວ່ອງໄວ ແລະ ຄວາມປອດໄພສູງ. ອັນດັບແລກໃຫ້ທຸກຄົນພິມເຂົ້າມາທີ່ເວັບໄຊນີ້ເລີຍເນາະ GGXG Store ເນາະທຸກຄົນເນາະ ກົດເຂົ້າມາທີ່ເວັບໄຊນີ້ໄດ້ເລີຍ. ຫຼັງຈາກນັ້ນເນາະ ມັນຈະມີວິທີສະໝັກບອກເຮົາຢູ່ໃນນີ້ເນາະທຸກຄົນເນາະ. ຈາກນັ້ນໃຫ້ເຮົາກົດເຂົ້າໄປທີ່ການເຂົ້າສູ່ລະບົບ. ຫຼັງຈາກທີ່ກົດເຂົ້າໄປແລ້ວ ຊອກຫາຄຳວ່າສະໝັກສະມາຊິກໄດ້ເລີຍເນາະ. ຫຼັງຈາກນັ້ນໃຫ້ເຮົາຂຽນຊື່ເນາະ ຂຽນຊື່ຜູ້ໃຊ້ງານ ສາມາດພິມຊື່ອີ່ຫຍັງກໍໄດ້ຂອງເຮົາເຂົ້າໄປເລີຍເນາະ. ຫຼັງຈາກທີ່ຂຽນຊື່ຂອງເຮົາແລ້ວແລ້ວເນາະ ມາທີ່ຕັ້ງລະຫັດຜ່ານ ກົດຢືນຢັນລະຫັດຜ່ານອີກເທື່ອໜຶ່ງ. ຫຼັງຈາກນັ້ນໃຫ້ກົດສະໝັກສະມາຊິກໄດ້ເລີຍ. ຫຼັງຈາກນັ້ນໃຫ້ເຮົາກອກຊື່ຜູ້ໃຊ້ທີ່ເຮົາລົງທະບຽນໄປມື້ກີ້ນີ້ເນາະ ເຂົ້າໄປເລີຍ ໃສ່ລະຫັດທີ່ເຮົາລົງທະບຽນໄປມື້ກີ້ນີ້. ຫຼັງຈາກນັ້ນກໍສາມາດເຂົ້າສູ່ລະບົບໄດ້ແລ້ວເນາະທຸກຄົນເນາະ. ສາມາດເລືອກເກມທີ່ເຮົາຢາກຈະເຕີມໄດ້ເລີຍ. ວິທີເຕີມເກມກໍງ່າຍໆເນາະທຸກຄົນ ເຂົ້າໄປທີ່ໂປຣໄຟລ໌ ຈາກນັ້ນກົດເຂົ້າໄປທີ່ເຕີມເງິນ ກົດເຂົ້າໄປທີ່ເຕີມເງິນຜ່ານລະບົບທະນາຄານເນາະທຸກຄົນເນາະ. ໃສ່ຈຳນວນເງິນທີ່ເຮົາຕ້ອງການຢາກເຕີມເນາະ. ຫຼັງຈາກນັ້ນກົດບັນທຶກເຂົ້າໄປ ລະບົບຈະສົ່ງ QR ໃຫ້ເຮົາເນາະ. ໂຕນີ້ຈະເປັນ QR ທີ່ມີ QR ດຽວເດີທຸກຄົນເດີ. ຫຼັງຈາກນັ້ນໃຊ້ລະບົບທະນາຄານສະແກນຈ່າຍໄດ້ເລີຍເນາະ. ໂອ້ໂຫ ໂຄດຈະງ່າຍເລີຍ. ແລະ ວິທີການຊື້ເພັດໃນເກມກໍງ່າຍເຊັ່ນດຽວກັນ. ຂັ້ນຕອນທຳອິດພຽງແຕ່ເຮົາໃສ່ເລກ UID ຂອງເຮົາ. ຫຼັງຈາກນັ້ນເລືອກແພັກທີ່ເຮົາຕ້ອງການຈະເຕີມ. ຫຼັງຈາກທີ່ໄດ້ແລ້ວເລື່ອນມາທາງລຸ່ມ ກົດຢືນຢັນ. ກົດຢືນຢັນອີກເທື່ອໜຶ່ງ ກັບໄປທີ່ເກມ. ຫຼັງຈາກນັ້ນເພັດກໍຈະເຂົ້າທັນທີ. ເຕີມເກມຜ່ານ GG Game Store ສະດວກ, ງ່າຍ, ປອດໄພ 100%.